ສະບາຍດີທ່ານຜູ້ຊົມ, ນີ້ກໍຄືໜ້າຕາຂອງໂປຣແກຣມເນາະ, ໜ້າຕາຂອງໂປຣແກຣມທີ່ເຮົາຈະເປີດ ໂດຍສະເພາະແລ້ວກໍແມ່ນໂປຣແກຣມ Studio One ເນາະ, ໂປຣແກຣມ Studio One ຖືວ່າເປັນເວີຊັນ 5 ເດີ, ເປັນເວີຊັນ 5 ທີ່ນຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມໃນມື້ນີ້. ຖືວ່າເປັນໂປຣແກຣມທີ່ບໍ່ຍາກ ແລະກໍບໍ່ງ່າຍເນາະ. ອັນນີ້ແມ່ນໜ້າຕາຫຼັງຈາກທີ່ເຮົາຄລິກອອກມາ, ຫຼັງຈາກທີ່ເຮົາຄລິກອອກມາແລ້ວ ມັນຈະອອກມາເປັນໜ້າຕາຈັ່ງຊີ້ເນາະ. ຫຼັງຈາກຄລິກຂຶ້ນໄປອີກ ມັນຈະອອກມາເປັນ New Project ເນາະ, New Project. ຖ້າວ່າເຮົາຄລິກເຂົ້າໄປທີ່ New Project ມັນຈະອອກມາເປັນ New Project ເນາະ. ແລ້ວກໍອັນນີ້ມີທີ່ວ່າເຮົາເຊບໄວ້ແລ້ວ, ເຊບໄວ້ແລ້ວເນາະ, ເຮົາເຊບໄວ້ແລ້ວ ຈະຄລິກອອກມາ ກະຄວາມໝາຍດຽວກັນເນາະ, ຄລິກອອກມາຄວາມໝາຍດຽວກັນກັບຄລິກອອກມາ New Project ນັ້ນເນາະ. ຖ້າເບິ່ງເນາະ, ຖ້າເບິ່ງວ່າຈະເປັນແນວໃດ, ຖ້າເບິ່ງວ່າຈະເປັນແນວໃດ ເວລາເຮົາຄລິກອອກມາເນາະ. ເດ້ ອອກມາເປັນຈັ່ງຊີ້ເນາະ, ອອກມາເປັນຈັ່ງຊີ້ ແລະມັນຈະເປັນແທັກເນາະ. ສັງເກດ ທ່ານຜູ້ຊົມສັງເກດເບິ່ງໃນເບື້ອງຊ້າຍນີ້ ມັນຈະເປັນແທັກເນາະ, ແທັກນີ້ເອີ້ນວ່າ Audio Track, Audio Track ມັນຈະມີສາມແທັກເນາະ ທີ່ຄລິກອອກມານີ້ເນາະ, ມີສາມແທັກ. ຖືວ່າແທັກທີໜຶ່ງກໍເປັນເຮົາກຳນົດເອົາເປັນແທັກທີ່ເຮົາອັດສຽງໃສ່ເນາະ, ເຮົາອັດສຽງໃສ່. ແທັກທີສອງເນາະ, ແທັກທີສອງນີ້ຈະເປັນແທັກຫົວໄຕເຕິນເນາະ, ສຽງດົນຕີຂຶ້ນທຳອິດຫັ້ນນະເນາະ. ຖືວ່າແທັກທີສາມຈະເປັນດົນຕີລອດພື້ນເນາະ, ສຽງລອດພື້ນ. ອັນນີ້ແມ່ນການຜະລິດສະປອດທາງ Studio One ເວີຊັນ 5 ເດີ, ນຳສະເໜີໃຫ້ທ່ານໄດ້ຮັບຊົມນຳກັນ. ບາດນີ້ເຮົາດຶງສຽງຫົວດົນຕີເນາະ, ດົນຕີໄຕເຕິນຫັ້ນນະ, ດຶງສຽງມາ. ຫຼັງຈາກດຶງສຽງມາແລ້ວ ເຮົາກະຟັງເບິ່ງເນາະ, ເຮົາກະຟັງເບິ່ງວ່າມັນດັງສ່ຳໃດເນາະ, ເຮົາກໍສາມາດເປີດໂວລູມນັ້ນໄດ້. ແລ້ວເຮົາກໍດຶງທ້າຍມາໃສ່ເນາະ, ດຶງທ້າຍມາໃສ່ອີກ. ອັນນີ້ແມ່ນສຽງລອດພື້ນເນາະ, ສຽງລອດພື້ນເດີ, ດົນຕີລອດພື້ນ. ເຮົາຊິເອົາອັນໃດລອດກໍໄດ້ເນາະ, ຊິເປັນຊາວລະ ແຄນບໍ ແມ່ນຫຍັງຕ່າງໆເນາະ. ແລ້ວກໍດຶງທ້າຍເນາະ, ດຶງທ້າຍດົນຕີມາໃສ່ເນາະ. ແລ້ວກໍໄດ້ແລ້ວເນາະ, ສຽງລອດພື້ນກັບຫົວໄຕເຕິນກັບທ້າຍເນາະ. ບາດນີ້ຢູ່ເທິງສຸດ ແທັກເທິງສຸດຈະເປັນສຽງເວົ້າເນາະ, ຈະເປັນສຽງເວົ້າຂອງໂຄສົກໃນການເປີດສະປອດເນາະ. ອັນນີ້ເປັນໂປຣແກຣມ Studio One ເວີຊັນ 5 ຄວາມສະດວກສະບາຍແມ່ນໃນນີ້ເນາະ ໃນການຜະລິດສະປອດ. ຫຼັງຈາກນັ້ນເຮົາກະໄປເອົາປລັກອິນເນາະ, ປລັກອິນທີ່ມິກສຽງ ມັນຈະຢູ່ທີ່ເອຟເຟັກເນາະ, ມັນຈະຢູ່ທີ່ເອຟເຟັກເດີ. ຢູ່ທາງເບື້ອງຂວາ, ຢູ່ທາງເບື້ອງຂວາເຮົານີ້ລະ. ເຮົາຈະດຶງໃສ່ແທັກທີ່ເຮົາເວົ້ານີ້ເນາະ, ຢາກເພື່ອໃຫ້ສຽງດີ. ແຕ່ວ່າຢູ່ລຸ່ມນີ້ເປັນແທັກສຽງລອດພື້ນເນາະ, ເພາະວ່າສຽງດົນຕີຖືວ່າໄດ້ຮັບການມິກສຽງມາແລ້ວ. ສ່ວນວ່າສຽງເວົ້າໃໝ່ໆຂອງເຮົາທີ່ເວົ້າໄປເປັນສະປອດ, ສຽງເປັນສະປອດນັ້ນ ເຮົາກໍຕ້ອງໄດ້ມິກໃໝ່ເນາະ, ເຮົາຕ້ອງໄດ້ມິກໃໝ່ໂດຍການນຳເອົາປລັກອິນເນາະ ຫຼືວ່າເອຟເຟັກນີ້ດຶງໃສ່. ມັນຊິມີດີເລເນາະ ຫຼືວ່າຣີເວີບ ຫຼືວ່າສຽງແມ່ນຫຍັງຕ່າງໆນີ້ນະເນາະ, ເພື່ອໃຫ້ມັນມ່ວນ ເພື່ອໃຫ້ສຽງອອກມາດີນະເນາະ, ເຮົາສາມາດດຶງໃສ່. ຈະຢູ່ທີ່ສຽງເອຟເຟັກເນາະ, ມີໜ້ອຍມີຫຼາຍສ່ຳໃດກະຄົ້ນຄວ້າເນາະ. ຜູ້ໃດທີ່ສຶກສາທາງດ້ານໂປຣແກຣມ Studio One File ນີ້ເນາະ, ຖືວ່າສາມາດເຂົ້າໄປຟັງລອງເບິ່ງເນາະ, ຫຼັງຈາກທີ່ເຮົາດຶງໃສ່ແລ້ວເນາະ. ນີ້ເຂົ້າໄປເອຟເຟັກນີ້ເນາະ, ນີ້ອອກມາຫຼາຍໆນີ້ແມ່ນໝົດເລີຍເນາະ. ຊິເປັນດີເລ ຊິເປັນຣີເວີບ ຫຼືວ່າຊິເປັນ ແມ່ນຫຍັງຕ່າງໆເນາະ ຢູ່ນີ້ເບິດເນາະ ຢູ່ນີ້ໝົດ ຢູ່ນີ້ໝົດເນາະ. ສາມາດດຶງໃສ່ລອງເບິ່ງວ່າເຮົາມັກສຽງໃດ ດຶງໃສ່ລອງເບິ່ງ ດຶງໄປນີ້ເນາະ ດຶງໄປນີ້. ອັນນີ້ດີເລ ອັນນີ້ດີເລເນາະ ດີເລມັນຈະເປັນສຽງໂລ ໂລ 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 ເປັນລັກສະນະແບບນີ້ເນາະ. ສ່ວນວ່າສຽງຣີເວີບນັ້ນ ມັນຈະເປັນສຽງແບບຢູ່ໃນໄຫ ສຽງກ້ອງ ແມ່ນຫຍັງຕ່າງໆເນາະ. ອັນນີ້ແມ່ນຄວາມສະດວກສະບາຍຂອງອັນນ່າ Studio One ເນາະ Studio One ອັນເວີຊັນ 5 ທີ່ວ່າທັງສະຖານີວິທະຍຸ ຫຼືວ່າອັນນ່າຫ້ອງບັນທຶກສຽງເນາະ ເພິ່ນໄດ້ຕັດຕໍ່ປະເພດສຽງປະສົມກັບດົນຕີ ເພື່ອເຮັດສະປອດໂຄສະນາຕ່າງໆນີ້ເນາະ. ພາຍຫຼັງທີ່ເຮົາມິກສຽງໄດ້ສຳເລັດແລ້ວ ເຮົາກໍເຂົ້າໄປເຊບເນາະ ໂດຍທີ່ເຂົ້າໄປອັນນ່າຊ່ອງ ແລ້ວກໍອັນມິກດາວນີ້ ມັນຈະອອກມາໜ້າຕາແບບນີ້ເນາະ ອອກມາໜ້າຕາແບບນີ້ນະ ວ່າເຮົາເຊບຢູ່ໂຟນເດີໃດ ເຊບຢູ່ໂຟນເດີໃດ ເຮົາກໍຈື່ໄດ້ເນາະວ່າເຊບຢູ່ D ຍົກຕົວຢ່າງວ່າຊີ້ນະ ເດ້ ລັກສະນະແບບນີ້. ຫຼັງຈາກນັ້ນເຮົາກໍໂອເຄ ໂອເຄ ຖືວ່າເປັນການເຊບ ເຊບນີ້ ອັນນ່າຈະປ່ຽນເປັນເວບ ຫຼືວ່າ MP3 ກໍໄດ້ເນາະ ປ່ຽນເປັນເວບ ຫຼື MP3 ກໍໄດ້ເດີ. ຫຼັງຈາກນັ້ນເຮົາກໍອອກຈາກອັນນ່າໂປຣແກຣມເນາະ ອອກຈາກໂປຣແກຣມ ອອກຈາກໂປຣແກຣມ. ອັນນີ້ແມ່ນໃນການເຊບເນາະ ໃນການເຊບອັນນ່າເອັກສະປອດ ແລ້ວມັນຈະແລ່ນແບບນີ້ເນາະ ໜ້າຕາມັນຈະແລ່ນແບບນີ້. ເມື່ອກີ້ນີ້ຖືວ່າເຮົາປ່ຽນເປັນ MP3 ກໍໄດ້ ຫຼືວ່າເຮັດເປັນອອດິໂອເວບກໍໄດ້ເນາະ. ແຕ່ວ່າເວີຊັນນີ້ນີ້ ບ່າວຂວັນເຮັດເປັນ MP3 ເພື່ອໃຫ້ມັນເບົາ ແລ້ວກໍໃນເວລາເຮົາໄປເປີດຫັ້ນນະ ມັນຈະອອກມາເລີຍ ເປີດໃສ່ຕູ້ເປັນຫຍັງຕ່າງໆເນາະ ໃສ່ USB ຖືວ່າສຳເລັດເນາະ ຖືວ່າຂັ້ນຕອນນີ້ຖືວ່າສຳເລັດໃນການເຊບເນາະ. ຖືວ່າອອກເປັນ MP3 ມັນຈະໄປຢູ່ທີ່ໂຟນເດີທີ່ເຮົາເຊບໄວ້ເນາະ ມັນຈະໄປຢູ່ໂຟນເດີເດ້. ຍົກຕົວຢ່າງວ່າເຮົາເຊບໄວ້ຢູ່ອັນນ່າ AVI ເນາະ ໂຟນເດີ AVI ເດ້ ມັນຈະເປັນອັນນ່າອອດິໂອ MP3 ອອກມາເນາະ MP3 ອອກມາ ນີ້ແຫຼະ. ບາດນີ້ເຮົາກໍມາອັນນ່າເບິ່ງເນາະ ເຮົາມາເບິ່ງວ່າມັນຊິເປີດໄດ້ບໍ່. ແຕ່ວ່າກໍລະນີທີ່ວ່າໂປຣແກຣມຍັງຢູ່ນີ້ ອັນນ່າ ບາງເທື່ອກໍບໍ່ດັງ ບາງເທື່ອກໍດັງເນາະ ໃນການເປີດ. ແຕ່ວ່າສິ່ງສຳຄັນລະ ເຮົາຕ້ອງເອົາໂປຣແກຣມອອກກ່ອນ ໂປຣແກຣມມັນ Studio One ນີ້ອອກຈາກໂປຣແກຣມ ອັນນ່າ ອອກເບິດເນາະ. ຫຼັງຈາກນັ້ນເຮົາຈະໄປເຂົ້າ D ໄປເຂົ້າ D ແລ້ວກໍໄປເຂົ້າທີ່ໂຟນເດີທີ່ເຮົາເຊບໄວ້ຫັ້ນເນາະ ໄປເຂົ້າໂຟນເດີເຮົາເຊບໄວ້ ເປີດລອງເບິ່ງເນາະ ເປີດລອງເບິ່ງວ່າຊິດັງບໍ່. ອັນນີ້ແມ່ນເປີດດ້ວຍໂປຣແກຣມ Winamp ເນາະ ໂປຣແກຣມ Winamp ກະຄອມແຕ່ລະໜ່ວຍກໍຊິແຕກຕ່າງກັນເນາະ ຄອມແຕ່ລະໜ່ວຍແຕກຕ່າງກັນເດີ. ຈະເປັນ Winamp ບໍ່ ຫຼືວ່າ Windows Media ບໍ່ ຫຼືວ່າຈະເປັນແມ່ນຫຍັງຕ່າງໆ ໂປຣແກຣມທີ່ເປີດສຽງຫັ້ນນະເນາະ ຈະຕ່າງກັນເນາະ ເປີດໂປຣແກຣມໃດກໍໄດ້. ບາດນີ້ເຮົາມາຟັງລອງເບິ່ງວ່າ ມັນໄດ້ບໍ່ຊີ້ນະ. ແຕ່ວ່າເຮົາຕ້ອງໄດ້ອອກໂປຣແກຣມ ອອກໂປຣແກຣມ Studio One ນີ້ກ່ອນ ອອກຈາກໂປຣແກຣມ ຫຼັງຈາກນັ້ນກໍໄປເປີດເນາະ ໄປເປີດເນາະ. ອັນນີ້ຖືວ່າ ອັນນ່າ ການຜະລິດສະປອດດ້ວຍໂປຣແກຣມ Studio One ເນາະ Studio One ເວີຊັນ 5 ເດ້ ອອກມາແລ້ວສຽງ ອັນນີ້ຖືວ່າເປັນສະປອດທີ່ສົມບູນແບບອອກມາແລ້ວເນາະ ເປັນສະປອດທີ່ສົມບູນແບບ. ນີ້ແຫຼະເນາະ ຖືວ່າການຜະລິດ ອັນນ່າ ສະປອດເນາະ ສະປອດສຽງທາງໂປຣແກຣມ Studio One ເວີຊັນ 5 ເນາະ ກໍຖືວ່າສາມາດ ອັນນ່າ ຄົ້ນເຂົ້າໄປ ຫຼືວ່າໂຫຼດເອົາໄດ້ເດີ ອັນນ່າ ຕາມ ອັນນ່າ ອິນເຕີເນັດຕ່າງໆເດີ. ບ່າວຂວັນນຳສະເໜີໃຫ້ທ່ານຜູ້ຊົມໄດ້ຮູ້ນຳກັນເນາະ ກ່ຽວກັບການນຳໃຊ້ ອັນນ່າ ໂປຣແກຣມ Studio One ເວີຊັນ 5 ໃນການຜະລິດສະປອດໂຄສະນາທາງວິທະຍຸວ່າຊັ້ນເນາະ.